ໂອ້ຍ ໄປແນວໃດບາດນີ້? ອັນນີ້ກໍເປັນຄວາມສະໜຸກສະໜານຄືກັນເດີພີ່ນ້ອງ. ໂອ້ຍ ສຸດຍອດພີ່ນ້ອງ. ໂອ້ຍ ຂຶ້ນດີແຮງພີ່ນ້ອງ. ໂອ້ຍ ສຸດຍອດ ສຸດຍອດວ່າ. ບັ້ງໄຟແສນພີ່ນ້ອງ. ໂອ້ຍ ຂຶ້ນດີແຮງພີ່ນ້ອງ. ຮຽບຮ້ອຍ ໃສ່ບຸນງານເອົາ ໄປເອົາໄດ້ເດີ. ແຕ່ ໂອ້ໂຫ ໂອ້ ໜ້າຈັບຕາດູກັນ 1 ລ້ານກີບພີ່ນ້ອງເນາະ ພີ່ນ້ອງເນາະ. ເອົ້າ ມັນຊິທົ່ວເຖິງກັນຢູ່ບໍ່ວັນນີ້? ປ້າ ຢຽບກັນລະ. ລູກຫຼານເຮົາ ແລ້ວມາໄດ້ພີ່ນ້ອງເນາະ ມີແຕ່ໃບແສນ ຮຽບຮ້ອຍ ນັ້ນ ຢາກອອກແລ້ວ. ຈັບຕາດູພີ່ນ້ອງ ມາລຸ້ນ ນັ້ນ ເປັນຕົວນີ້ແລ້ວ. ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະໄປທ່ຽວງານບຸນບັ້ງໄຟພີ່ນ້ອງ ຢູ່ບ້ານຂອນແຕ້ພີ່ນ້ອງ. ໄປເຂົ້າວັດ ໄປຍ່າງເດີນເຂົ້າວັດ ກໍເລີຍວ່າ ບັງເອີນເຈີຕູ້ພາຍພີ່ນ້ອງ. ໂອ້ຍ ບັງເອີນ ກໍເລີຍວ່າ ຄຸຍເລື່ອງຕູ້ພາຍ ກໍເວົ້າເລື່ອງອື່ນ ກໍກ່ຽວໃສ່ສາວນາງຄືເກົ່າ ເພາະວ່າຕູ້ພາຍເຂົາມັກສາວນາງແຮງພີ່ນ້ອງ ເພາະວ່າໃຫ້ຕິດຕໍ່ໃຫ້ພີ່ນ້ອງ. ໂອ້ຍ ເຮົາກໍຕ້ອງຄຸຍກັນຄັກຫຼາຍ ເຮົາຕ້ອງຄຸຍຫຼາຍເດືອນ ຫຼາຍເດືອນໄປ ເວົ້າງ່າຍໆ ບໍ່ວ່າຢາກໄດ້ໄວໆ ມັນເປັນໄປບໍ່ໄດ້ພີ່ນ້ອງ ເຮົາຕ້ອງຄຸຍກັນກ່ອນພີ່ນ້ອງ. ໂອ້ຍ ມື້ນີ້ຕູ້ພາຍຈະວ່າຈັ່ງໃດເບິ່ງ ໄປຖາມຂ່າວ ຖາມຂ່າວວ່າ ຈະເອົາໄດ້ສ່ຳໃດ ກໍຖ້າສາວນາງມັກ ຖ້າສາວນາງຈະເອົາ ຕູ້ພາຍຈະເອົາຄ່າດອງສ່ຳໃດ ຊິແຕ່ງສາວນາງໃດພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປຖາມຕູ້ກ່ອນວ່າເພິ່ນຊິຕອບຈັ່ງໃດພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍ. ສະບາຍດີພໍ່ໃຫຍ່. ສະບາຍດີ. ໂອ້ ສະບາຍດີພໍ່ໃຫຍ່. ເປັນຈັ່ງໃດ? ສະບາຍດີ ສະບາຍດີ. ເປັນຈັ່ງໃດມາງານບຸນ? ຮະ? ມາງານບຸນກໍບໍ່ສົດຊື່ນປານໃດແຫຼະເນາະ. ບໍ່ສົດຊື່ນ ບໍ່ເຫັນສາວນາງນັ້ນຕິ. ແມ່ນ ບໍ່ເຫັນຜູ້ສາວ. ຜິດນັດ ຜິດນັດ ຜິດນັດແລ້ວຜູ້ສາວ. ບໍ່ ສາວນາງທີແລກກໍວ່າຊິມາແລ້ວ ແຕ່ວ່າພໍ່ລາວບໍ່ສະບາຍ ເລີຍໃສ່ສະໂລມພໍ່ລາວຫາ. ກໍເວົ້າ ບໍ່ໄດ້ ສາວນາງກໍລາວຢາກມາຢູ່ເດ້. ຢາກມາບໍ່? ລາວຈົນອາບນ້ຳແລ້ວ ແລ້ວພໍ່ລາວວ່າ ໂອ້ ແມ່ຈະໄປຕະຫຼາດ ແລ້ວໃຜຊິເບິ່ງສະໂລມໃຫ້ຂ້ອຍບາດນີ້? ບໍ່ມີໃຜຢູ່ຫັ້ນເດ້. ແລ້ວກໍລູກລາວກໍບໍ່ມີຜູ້ເອົາບາດນີ້ ເລີຍວ່າບໍ່ໄດ້ມາເດີ. ໂອ້ຍ ຄອຍທາງ ສ່ຳຜິດນັດເນາະ. ຜິດນັດ. ບໍ່ເປັນຫຍັງເນາະ ຍັງມີອີກເນາະ. ບໍ່ເປັນຫຍັງເນາະ. ຍັງມີອີກມື້ໜ້າເນາະ. ບໍ່ມີມື້ນີ້ກໍມື້ໜ້າ. ແມ່ນແຫຼະ ວັນພະກໍຫຼາຍມື້ເນາະ. ອີງຕາມເນາະ. ສະນັ້ນບໍ່ວ່າດອກ ຈັ່ງວ່າຈັກຊິວ່າແນວໃດແຫຼະ ວ່າແນວລາວ ຄົນກໍເວົ້າບໍ່ເປັນປານໃດເດ້ສາວນາງ. ເປັນຊິແມ່ນເນາະ. ບໍ່ເກັ່ງ. ເຮົາກໍບໍ່ເກັ່ງຄືກັນເນາະ. ສາວນາງກໍບໍ່ເປັນ ບໍ່ຈະເປັນປານໃດໄດ໋. ເວົ້າແນວໃດກໍຄືຈະໄດ້ແນວນັ້ນ. ໂອ້ ຕູ້ ແມ່ນ. ຮະ? ແຕ່ໄດ້ຍິນຂ່າວວ່າສ່ຽວຊິມາຫາບໍ່ມື້ນີ້ນະ? ໂທບໍ່ໄດ້ເລີຍ. ແຕ່ວ່າຮັບຮອງວ່າເພິ່ນມາຢູ່ບໍ່ສ່ຽວ? ໂທບໍ່ໄດ້ ໂທບໍ່ຮັບ. ບໍ່ຕິດເລີຍບໍ່? ບໍ່ຄອງ ບໍ່ຄອງ. ບໍ່ຮັບ ຫຼືວ່າບໍ່ຕິດ? ທຸກກ້ອນນະ. ແມ່ນ. ຕິດບໍ່ຮັບ. ວ່າຊິມາຈັ່ງງຽບເນາະ. ຕິດບໍ່ ຕິດບໍ່ຮັບ. ເປັນ ແຕ່ວ່າຄືຊິບໍ່ມີຫວັງເນາະຕູ້ເນາະ. ມີຫວັງຢູ່ບໍ່ຕູ້ວ່າລາວຊິມາ? ບໍ່ມີຫວັງນະ. ແລ້ວຄືວ່າຊັ້ນລະບາດນີ້ພີ່ນ້ອງເອີຍ. ມັນຈະມ້ອຍເນາະ ເຮົາຮັບສາຍມັນຍັງໄຄຢູ່. ມື້ນີ້ສ່ຽວທັງຕູ້ກອນວ່າຊິມາຢ້ຽມຕູ້ພາຍພີ່ນ້ອງເອີຍ ແຕ່ວ່າມື້ນີ້ບໍ່ເຫັນ ແຕ່ວ່າຈັກຊິມາຕອນໃດພີ່ນ້ອງ. ການຫຍຸ້ງຍາກເນາະ ຄືສາວນາງນັ້ນແຫຼະວ່າຊິມາຫຼິ້ນບຸນ ກໍຍັງບໍ່ໄດ້ມາເນາະ. ໂດຍ ໂດຍ ໂດຍ. ບໍ່ໄດ້ມາ ຈັ່ງຊັ້ນ. ແຕ່ວ່າຄວາມເຈັບຄວາມໄຂ້ມັນສ່ອງຫາບໍ່ເຫັນ. ແມ່ນ ລາວກໍວ່າຢາກມາຢູ່ ຈົນຮອດຍາມ ຮອດມື້ມັນແລ້ວ ມັນປ່ຽນເນາະຕູ້ເນາະ. ແມ່ນ. ແຕ່ວ່າ ໃຈນະມັນບໍ່ໄດ້ປ່ຽນເນາະ. ແມ່ນ. ໃຈບໍ່ໄດ້ປ່ຽນ. ຮັກ ລາວກໍຢາກມາຢູ່ ລາວວ່າ ຄອບຄົວຫັ້ນນະ. ໂດຍ ໂດຍ ໂດຍ. ພວກຢູ່ດີມີແຮງເນາະ. ໂດຍ. ມັນກໍມາບໍ່ໄດ້. ລາວວ່າຕູ້ກ່ອນກໍລາວກໍດີ ລາວເອົາຕູ້ພາຍລາວກໍດີໄດ໋ ລາວບໍ່ໄດ້ມື ແບບວ່າເວົ້າກໍບໍ່ໄດ້ໄວມືໄວຕີນນະນະ ລາວວ່າແບບສິນທຳ ລາວເວົ້ານີ້ນະ. ສິນທຳຢູ່ຕູ້ພາຍ. ລາວເວົ້າກໍບໍ່ເປັນຕາຢ້ານ ລາວວ່າຄັນຕູ້ກ່ອນບໍ່ໄດ້ຢ້ານ. ພະຍາດຕູ້ພາຍນີ້ກໍບໍ່ມີແລ້ວເນາະໃນໂລກ. ແລ້ວເຮົາຖາມວ່າຄັນຕູ້ພາຍ ບໍ່ຕູ້ ມັກຮັກຈະເອົາໄດ້ ລາວວ່າເບິ່ງກ່ອນ ລາວວ່າຊິມີແຕ່ເບິ່ງກ່ອນ ຄົບໄປກ່ອນ ລາວວ່າຄຸຍໄປກ່ອນ ລາວວ່າ ແມ່ນໆໆ ຄົນເຮົາກໍຕ້ອງຄົບໄປກ່ອນຫັ້ນນະ. ແມ່ນໆ. ແບບປຸບປັບແລ້ວກໍເອົາໄປກໍຢ້ານບໍ່ເປັນເຮືອນເປັນຊານ. ຕ້ອງເວົ້າກັນລົມກັນໄປເລື້ອຍເນາະ. ແມ່ນບໍ່ອ້າຍນ້ອມ? ຕ້ອງເວົ້າກັນລົມກັນໄປເລື້ອຍເນາະ. ແມ່ນ ຕ້ອງລົມໄປເລື້ອຍໆກ່ອນຄົນເຮົາ. ປຸບປັບເລີຍມັນບໍ່ໄດ້. ກ່ອນ. ແມ່ນແຫຼະ. ຕ້ອງເບິ່ງໃຈເບິ່ງຄຳເວົ້າຄຳຈາກ່ອນໄປກ່ອນເນາະ ຕູ້ເນາະ. ທຳມະດາແຫຼະເນາະ. ແມ່ນໆ. ຄົນເຮົາກໍຄົນທີ່ເອົາໄວ ອັນມັນບໍ່ຈະເປັນເຮືອນ. ແມ່ນແຫຼະ. ຄົນເຮົາ ບາງຄົນຄົບເປັນ 2-3 ປີເພິ່ນຈຶ່ງເອົາກໍມີ. ພຸ້ນແລ້ວກໍຫຼາຍ. ມີໄດ໋ ຫຼາຍປີກໍມີໄດ໋ ຄົບໄປກ່ອນ. ອັນນີ້ ແມ່ນ. ຕູ້ພາຍນັ້ນອຸກໃຈໜ້ອຍໜຶ່ງ. ອຸກໃຈແນວໃດຕູ້? ນຳລາວນະ. ເປັນແນວໃດຕູ້? ຢາກລໍວ່າເອົາໄດ້ ຫາກຊິລໍເບິ່ງເສຍກ່ອນ ກໍມີແຮງແດ່ເນາະ. ແມ່ນ. ແມ່ນໆໆ. ຍັງມີຄວາມຫວັງໄດ໋. ມີຄວາມຫວັງນັ້ນເນາະ. ແມ່ນ. ອັນນີ້ມີແຕ່ລໍໄປໄດ້ ກໍລໍໄດ້ກໍບໍ່ວ່າດອກເນາະ. ແມ່ນ. ກໍບອກ ໂອ້ຍ ຂ້ອຍນີ້ເອົາໄດ້ສ່ຳເຈົ້ານີ້ເນາະ ຊິອັນລຸ້ນໄປເສຍກ່ອນຈັກເດືອນບໍ່ ຫຼືຈັກອາທິດ ສອງອາທິດ ຫຼືວ່າ 2-3 ເດືອນ ກໍບໍ່ ຕູ້ພາຍກໍບໍ່ໄດ້ວ່າເນາະ. ແມ່ນ. ອັນນີ້ມີແຕ່ວ່າລໍໄປກ່ອນ ໂຕນີ້ແຫຼະເຈົ້າ. ໂອ້ຍ ໂຕນີ້ນີ້ຄືຈັ່ງວ່າບໍ່ໝັ້ນໃຈໜ້ອຍໜຶ່ງເນາະ. ແມ່ນ. ທາງ FC ກໍຊົມຄືກັນເນາະ. ຕູ້ພາຍເປັນຄົນສິນທຳຢູ່ດອກ ບໍ່ເຄີຍ ໂດຍ. ບໍ່ເຄີຍເວົ້າວ່າຊິໃຫ້ ລົດນີ້ແລ່ນເປັນຕາຢ້ານ ຖ້າວ່າ 10 ລໍ້ຄັນນີ້. ເຄີຍເວົ້າວ່າຊິໃຫ້ ແລ່ນອີ່ຫຼີໂລດນະ 10 ລໍ້ນະ. ຜິດມົກຜິດໃຈເດີ ບໍ່ເຄີຍດອກ. ບໍ່ຕູ້ ຮະ? ສົມມຸດວ່າ ເອົາເວົ້າແບບອີກແບບໜຶ່ງເນາະ ບໍ່ເວົ້າແບບອັນ ແບບວ່າພາສາແບບອີກແບບໜຶ່ງເນາະ. ເອົາແບບເພື່ອນເນາະ ວ່າຊັ້ນຊະ. ຍັງຕົກໂພງລົງໜອງຫຼາຍເນາະ. ໂດຍ. ຍັງມືນຕາບໍ່ໄດ້. ແມ່ນ. ໂດຍໆໆ. ແຕ່ວ່າເສຍໃຈແນ່ນອນ ນອນນີ້ກໍບໍ່ຫຼັບເນາະ. ແມ່ນ. ຈັ່ງວ່າ ໂອ້ຍ ຈັ່ງວ່າບຸນຂ້ອຍກະຢ່າ ຕະກີ້ກໍວ່າຊິລົ້ມຊິຕາຍນຳກັນເນາະ. ແມ່ນ. ກໍເກີດປຸບປັບ ຄົນເຮົານີ້ເສຍໃຈ ຈະເພາະວ່າອັນນີ້ບໍ່ ຮັກບໍ່ເຖິງວ່າຊິຄືວ່າເລັກໆນ້ອຍໆ ຄັນເດັກນ້ອຍນີ້ບາງທີຜູກຄໍຕາຍ. ແມ່ນ. ຄັນບາງທີກໍໄປຂ້າຖິ້ມ ເນາະ ຕູ້ເນາະ. ບາງທີກໍໄປຂ້າຖິ້ມໄດ໋. ໂອ້ ແມ່ນບໍ່? ໄວລຸ້ນເຂົານີ້ນະ. ໄອ້ຕູ້ພາຍນີ້ກໍລາງມື້ນີ້ກໍນ້ຳຕາໄຫຼລິດໆໄດ໋. ຄິດບໍ່? ຄິດ ເສຍໃຈ. ບໍ່ຄິດມັນກໍຄິດແຫຼະເນາະ. ນອນໄປມັນກໍຄິດເນາະ. ມັນເບິດແລ້ວເດ້ບາດນີ້. ແມ່ນ. ບາດນີ້ຂອງຊື້ລ້ານໜຶ່ງກໍໄດ້ຂາຍກີບໜຶ່ງ. ອ້າວ ມັນຈະບໍ່ເສຍບໍ່? ໂດຍ ແຜ່ນໂຊລາເຊວນີ້ຊື້ 12,500 ໄດ້ຂາຍ 4,500 ໂຊລາເຊວເນາະ. ຄົບສູດ. ໂດຍ. ແຕ່ວ່າມັນບໍ່ນະ ບາດນີ້ຊ່າງນີ້ກໍຖິ້ມເບິດຈັ່ງຊີ້. ໂດຍ. ເລື່ອງຊ່າງທັງຫຍັງ ຊ່າງນີ້ກໍ 6,000 ກໍປະຢູ່ຫັ້ນແຫຼະ ຍັງບໍ່ໄດ້ຖອດເອົາດອກ. ປະຢູ່ຫັ້ນ ຄຳວ່າເພິ່ນຢາກໃຊ້ກໍໃຊ້ ເຮົາກໍບໍ່ໄດ້ວ່າເນາະ. ໂດຍ. ວ່າຫັ້ນນະ ອັນນີ້ເວົ້າຈະເຖິງເຈົ້າໂຄດລຸງຕາກໍຢ່າ ແມ່ເຖົ້າ ໂດຍ ຄືຊິຢ່າເວົ້າແລ້ວນີ້. ໂດຍ. ໃຫ້ໄປເກັບເອົາເບິດຄູ່ກ້ອນ. ດິນຈີ່ນະ ມັນກໍເກັບບໍ່ໄດ້ແຫຼະ ຂອງເສດຂອງເຫຼືອເນາະ. ໂດຍ. ຄຳໄມ້ນີ້ເອົາມາເບິດ. ໂດຍ. ຮ້າຍກໍ ເວົ້າຕອນນັ້ນກໍຍັງຮ້າຍແລ້ວ ນີ້ກໍຂໍໂທດຂໍອະໄພນຳເຈົ້າໂຄດເນາະ. ອັນເຈົ້າວ່າແລ້ວໆ ຫຼືວ່າແນວໃດ ແມ່ເຖົ້ານະ ຄືຊິແລ້ວແລ້ວ. ຕະກີ້ນີ້ສັ່ງນະ ຕູ້ແຜດຕູ້ຫຍັງ ໃຫ້ລາວມາແກ່ເອົາເບິດດິນນີ້. ກ້ອນໜຶ່ງກໍບໍ່ໃຫ້ຍັງ. ໂດຍ. ອັນແມ່ເຖົ້ານະບໍ່ຕູ້? ແມ່ເຖົ້ານະ. ໂດຍ. ແຕ່ໃຜກໍມັນເປັນໄປບໍ່ໄດ້. ເຮົາວ່າແຕ່ມື້ໄປມາກໍເວົ້າກັນຢູ່ກັບແມ່ເຖົ້າຫັ້ນໄດ໋. ໂດຍ. ແລ້ວກໍເອີ້ນມາເດີ ອັນຕາພາຍມາກິນເຂົ້າກ້ອຍກຸ້ງ ແມ່ໃຫຍ່ເຮົາແລ້ວແລ້ວ. ແຕ່ແນວນີ້ນະ ບາດນີ້ພໍ່ເຖົ້າໃໝ່ໄດ້ ກໍຍັງເອີ້ນພໍ່ເຖົ້າກໍໄດ້ຈ້ະດອກ. ພໍ່ເຖົ້າ ເອີ້ນຄືເກົ່າຫັ້ນແລ້ວ. ເອີ້ນຄືເກົ່າ. ລູກເຂົາຖິ້ມ ແຕ່ພໍ່ເຖົ້າເຮົາບໍ່ໄດ້ຖິ້ມເດ້. ພໍ່ເຖົ້າກໍນີ້ແຫຼະ ພໍ່ເຖົ້າແຫຼບ້ານໜອງກະລ່ອງນີ້ແຫຼະ. ໂດຍ. ຜົວໃໝ່ເພື່ອນ ແຕ່ເວົ້ານຳຈານວານນີ້ເດ້. ໂດຍ. ຫາກບໍ່ຫານເວົ້ານຳຜູ້ຂາຍ. ໂດຍ. ໃຫ້ມາເກັບເອົາເບິດແຕ່ລະກ້ອນ ແຕ່ດິນ. ອ້າວ. ຄ່າກໍຂຶ້ນ 3-4 ລ້ານແລ້ວແຫຼະເນາະ. ໂດຍ. ຜິດຈັກຖືກຈະຜິດໂຄດຜິດຫຍັງ ຜິດຫຍັງກໍຢ່າ ເຈົ້າມາໄລ່ເບິ່ງນຳອັນ ໂດຍ. ໃຜກັບມັນບໍ່ຄື ແມ່ນ. ຄຳໄມ້ນະ ໃຜຊິບໍ່ຈະໄດ້ມາເນາະ. ແມ່ນ. ນີ້ກໍດິນຫັກເຄິ່ງນີ້ ເຈົ້າຢາກໄດ້ໄປເຮັດທາງນ້ຳ ຫຼືວ່າຈະໄດ້ໄປຕໍ່ສ້ວມຄານີ້ ມັນກໍຫຼາຍໆຢູ່. ໂດຍ. ແບັດເຖິງ 800 ກ້ອນເນາະ ຄົບກິນໂລດ. ໂດຍ. ວ້າຍ ຜູ້ຂ້າກໍຂຶ້ນແຮງໄດ໋ ເຂົາວ່າໃຫ້ມາເກັບມາຄູ່ກ້ອນນີ້ ສົ່ງມາເບິດຄ່າດອງ ກໍເວົ້າຊີ້ໂລດແຫຼະເນາະ. ຄ່າດອງໄລ່ລວມເບິດ 92,000 ສົ່ງມາເບິດ. ຊິໄປຈ້າງລົດ ເຂົາຊິໄປກວາດເອົາ ຈະບໍ່ຍັງພໍດີນີ້. ຈັ່ງວ່າ ຊຸມື້ນີ້ ອັນນີ້ຄວາມແລ້ວແຫຼະ ຄຳວ່າແລ້ວກໍແລ້ວ ແລ້ວແລ້ວ ຄືຈະແລ້ວ. ໂດຍ. ອັກສອນເພິ່ນ ເພິ່ນເວົ້າເນາະ ໂອ້ຍ ຄຳວ່າ ໂດຍ. ຜົວເມຍກໍປາກກັນໄປແລ້ວ ຄຳແມ່ກໍພໍແລ້ວຊ່ຳນີ້ເນາະ. ໂດຍ. ແລ້ວກໍມ້າງໄປແລ້ວ. ແມ່ນ. ເຈົ້າວ່າຊິຄູນເຮືອນຫາກກໍທຸບຈະຫັ້ນແລ້ວ ມັນກໍແຮງຄັກແລ້ວວະ ບລັອກເປັນອັນ 800 ກ້ອນເນາະ. ອໍ. ຈັ່ງວ່າ ຄືຫຼາຍ FC ກໍເວົ້າກໍແມ່ນ ບໍ່ຄິດມັນກໍຄິດເດ້ຄົນເນາະ. ໂດຍ. ມັນເສຍຫາຍຫຼາຍໂພດ. ເອີ ເຈົ້າລະຕັ້ງໃຈລົງທຶນເຮັດນຳກັນເນາະ. ເອີ. ສ້າງສານຳກັນ ແບບຈະໄປບໍ່ ບາດດຽວໂລດ. ອ້າຍ. ຈັ່ງວ່າ ໂອ້ ເຈົ້າພໍ່ວ່າຄົນເຮົານີ້ ຜູ້ເດັກນ້ອຍກໍອົດບໍ່ໄດ້. ໂດຍ. ມີທາງອອກ ແຕ່ວ່າໃຈຍັງບໍ່ອັນນັ້ນເນາະລຸງເນາະ. ຫາກບໍ່ໄດ້ຄິດບໍ່ໄດ້ຫຍັງເນາະ. ເອີ ແຕ່ດີໆກັບເມຍນະ ວ່າເມຍກໍຢ່າດອກເນາະ. ເອົາເມຍໄດ້. ອ້າວ ເຮົາວ່າ ແຕ່ບໍ່ໄດ້ຜິດບໍ່ໄດ້ຂ້ອງຖຽງກັນເນາະ. ໂດຍ. ແນວນີ້ນະ ອັນ ກໍວ່າ ເອີ ເຂົາເຈົ້າວ່າລົງພະຍາຜິດແລ້ວ ບໍ່ໃຫ້ຜິດນະເລວ. ໂດຍ. ສົ່ງທຶນສົ່ງຮອນເຮົາກໍຢ່າ ບໍ່ໄດ້ລົງຜິດແລ້ວເນາະ. ໂດຍ. ເຂົາເຈົ້າເຫັນວ່າ ອັນ ຜົວນີ້ທຸກຍາກ ກິນກາເຟອັນຖົງໜຶ່ງກໍກິນ. ໂດຍ. ຮ້າຍວ່າຂ້ອຍບໍ່ໄດ້ຢາກປະຫັ້ນນະ. ເອົາມາເປັນບາດນີ້ລະ ເປັນບາດນັ້ນເປັນໄດ້ຫຼາຍ ແຕ່ວ່າໂຕນີ້ລະມັນເສຍໃຈເນາະ. ໂດຍ. ແຕ່ວ່າກິນເຂົ້າກໍບໍ່ແຊບ ນອນກໍບໍ່ຫຼັບ ລາງມື້ນະຄິດໄປ ບໍ່ຄິດໄປຄິດນະ. ດັງແດ່ຈັກໜ້ອຍ ເພາະວ່າມັນມີສຽງ ເອີ. ລົດແດ່ ເພາະວ່າຢູ່ແຄມທາງພີ່ນ້ອງເອີຍ. ຈັ່ງວ່າຊິວ່າແນວໃດແລ້ວເນາະ. ອັນນີ້ຫາກເລົ່າອັນແມ່ເຖົ້າເວົ້າ ກໍຊິໂພດໂພດເນາະ. ເອົາບໍ່ໄດ້ຮ້າຍເພິ່ນດອກ ແບບຄືຊິ ຄັນແລ້ວກໍຄືຊິຈົບ ແຕ່ວ່າສະໝ້ອຍເນາະ. ໂດຍ. ແຕ່ເກົ່ານີ້ຈັກໜ້ອຍຜູ້ນັ້ນມາບອກ ຜູ້ນີ້ມາບອກ ອັນບໍ່ແກ່ເອົາບອກ ບໍ່ໃຫ້ໄປຫຍັງ ພໍຊິຈັບມືກໍໄດ້ ວ່າມັນກໍມີປັນຍາແຫຼະເນາະ. ອໍ. ໂດຍ ໂດຍ. ທີນີ້ນີ້ກໍໜັກ ຈັ່ງວ່າໜັກຢູ່ ຈັ່ງວ່າມາເປັນບາດນີ້ ມາຄິດໃສ່ທາງລູກທາງເມຍກໍຢາກໄດ້ຢູ່. ແມ່ນ. ແຕ່ລະຕູ້ພາຍກໍຍັງມືນຕາບໍ່ໄດ້ແລ້ວ. ໂດຍ. ມືນຕາບໍ່ໄດ້ ຈັ່ງວ່າຕົກລົງນີ້ ຂ້າພະເຈົ້າໝັ້ນໃຈເຮົາປະມານ ບາງທີກໍບໍ່ແລ້ວສົງການໄດ້ ຕູ້ຊິລົງໄປອີກແລ້ວ. ໄປທາງໃດຕູ້? ພຸ້ນແຫຼະ ອັດຕະປືພຸ້ນແຫຼະ. ລົງໄປເຮັດຫຍັງນະ? ໄປເຫິງບໍ່ຕູ້? ກະຊິບໍ່ເຫິງ ໄປເກັບໝາກຈອງບາດນີ້. ຢາກໄດ້ອີກຈັກ 10 ລ້ານ ພໍໄດ້ມາຍໍເຮືອນ. ອໍ. ເຮືອນມ້າງມາແລ້ວເນາະ. ໂດຍ. ຢາກໃຫ້ມັນຂຶ້ນຫັ້ນແຫຼະ ກໍມຸງໄວ້. ຕອນນີ້ເຮືອນຍັງບໍ່ແລ້ວເນາະຕູ້ເນາະ? ຮະ? ຍັງບໍ່ແລ້ວເຮືອນດຽວນີ້ເນາະ? ຍັງຂາດອີ່ຫຍັງມັນຕູ້? ກະຊິຂາດຫຼາຍອັນຢູ່ແລ້ວຂອງມ້າງເນາະ. ໂດຍ. ໂດຍ ໂດຍ ໂດຍ. ແລະອັນທີ່ຂາດກໍບໍ່ຫຼາຍດອກ ມີແຕ່ວ່າຕະກີ້ຄັນຊິຍ້ອນນີ້ກໍໄດ້. ແຕ່ວ່າອັນຕູ້ພາຍນີ້ບໍ່ເຮັດໄດ້ ເດືອນ 5 ນີ້ບໍ່ເຮັດ. ເອົາເດືອນ 6 ພຸ້ນຫວາ? ມັນບໍ່ໄດ້ບໍ່ຕູ້? ຄົນເຮົານະ ຖ້າເວົ້າມັນກໍບໍ່ໄດ້ແລ້ວ ປີມະໂລງເນາະ. ສັງກາດສັງຂານລ່ວງມາເດືອນ 6 ມັນຈະເປັນປີໃໝ່ໄດ໋. ໂດຍ. ດຽວນີ້ຍັງເດືອນ ຍັງປີມະໂລງຢູ່ ເພາະວ່າປີມະໂລງນີ້ມັນຍາກ. ໄປຢາກຍໍກໍຍໍ ອັນກັບຜູ້ບໍ່ໄລ່ແຫຼະກໍຢ່າເນາະ. ໂດຍ ໂດຍ. ມະໂລງມະເສັງ ທຳມານີ້ມັນຫາກອົດບໍ່ໄດ້ ຄົນຄູ່ມື້ນີ້ ທຳມະດາບໍ່ໄດ້ສີ່ໝາກແຮງດີອົດໄດ້ ມັນຫາກອົດບໍ່ໄດ້. ແຕ່ວ່າເດືອນ 6 ຈະຊິຍໍຂຶ້ນຫັ້ນນະ. ໂດຍ ໂດຍ ໂດຍ. ຄັນຍໍຂຶ້ນແລ້ວແຫຼະກໍເບົາ ລາງເທື່ອວ່າເປັນໄປໄດ້ກໍໄປໃສກໍໄປແລ້ວເນາະ. ພໍ່ຕູ້. ຮະ? ວ່າຊິຂຶ້ນໄປນັ້ນ ຊິເຮັດອີ່ຫຍັງນະຕູ້ ຢູ່ທີ່ວ່າບ່ອນໄປເຮັດວຽກນັ້ນ? ຊິໄປເກັບໝາກຈອງນະ. ໂອ້ ພໍ່ຕູ້ເພິ່ນຍັງແຂງແຮງເດ້ພີ່ນ້ອງ. ຄືບໍ່ເອົາເມຍກ່ອນ ຈຶ່ງໄປ ຊວນເມຍໄປໂລດ. ໂອ້ຍ ເມຍໄປ ບໍ່ມີຂ້ອຍພີ່ນ້ອງ ສອງຄົນແລ້ວໄປໃຫ້ເກັບ. ເມຍນຳບໍ່ໄດ້ ຄັນເພິ່ນຕົກລົງເອົາກໍໄດ້ ເຈົ້າດອກເນາະ. ໂດຍ ໂດຍ ໂດຍ. ແລ້ວຍໍເຮືອນໃຫ້ແມ່ວິດ ຊິຂີ້ດິນໃຫ້ລູກໃຫ້ຫຼານຫັ້ນນະ. ໂດຍ. ເນາະ. ຈັ່ງວ່າແນວນີ້ ອັນນີ້ໂຕຊິງກໍຫາກກໍໄວ້ດີຢູ່ ເພິ່ນໄມ້ກໍແຊ່ນ້ຳມາກິນແລ້ວ. ໂດຍ ໄດ້ດີຢູ່ ເຮົາຢາກຍໍກັບຊີວິດເນາະ. ໂດຍ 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 ລາງເທື່ອວ່າ ໂອ້ ເຫຼືອມາກໍພໍໄດ້ຢູ່ໄດ້ນອນຫັ້ນນະ. ໂດຍ ໂດຍ ໂຍ ບລັອກ 1000 ຊື້ຈັກເດືອນເທົ່າໃດ ແກ່ມາແລ້ວກໍບໍ່ຮັບຕັດແຕ່ ເຮົາກໍເຮັດເບິດ 800. ແຕ່ວ່າໂລຊິງນະກໍໃຊ້ແຕ່ອ້າຍຝາກມາໃຫ້ກໍສາຫຼັກໄປ. ອໍ ອ້າຍຝາກມາໃຫ້ 300. ອັນເຮັດເຮືອນນີ້ຄືວ່າຢາກເຮັດຢູ່ຄົນດຽວກັບຕູ້ຄົນດຽວບໍ່ຕູ້ ຫຼືວ່າ ອັນນີ້ນະ ກະບໍ່ວ່າດອກເນາະ ຢາກຍໍໄວ້ໃຫ້ມັນຂຶ້ນແຕ່ຂີ້ດິນແລ້ວ ຄັນຕູ້ໄປກໍໄປໃໝ່ເລີຍນະ. ຄຳວ່າເອົາລູກກັບເມຍກໍຊິໄປຫາຊູ້ເອົາໄດ໋ ໄປຢູ່ນຳເຂົາວາສະໜາ ຕັດ ມັນຢູ່ຜູ້ດຽວກໍມັນກໍບໍ່ເປັນນະລູກຫຼານເນາະ. ໂດຍ ລູກຫຼານພວກຂ້ານະບໍ່ໄດ້ມີ ເຈົ້າແລກເຂີຍຜູ້ມາໃໝ່ ຄົນຜູ້ ຄົນໃກ້ບ້ານເມຍຕູ້ກ້ອນ. ເຂີຍຜູ້ມາຫວ່າງໃດນີ້ ບາດນີ້ເວົ້າເລົ່າເມຍເກົ່ານະ ເມຍເກົ່າເສຍໄດ້ 3 ປີ ລູກສາວກໍເສຍອີກນະ. ໂອ້ຍ ໃນເຮືອນນະ ແຕ່ນີ້ຈະໄດ້ນອນລະລອງລະແລ່ນຢູ່ ຈັ່ງວ່າແຕ່ກີ້ຕູ້ພາຍກໍເປັນຄົນຮັ່ງຄົນມີໄດ໋ ໂດຍ ເມຍຕາຍໄປກໍຍັງງົວ 50-60 ໂຕ. ແລ້ວເປັນຈັ່ງໃດບັດຕອນນີ້ ຄືບໍ່ມີຫຍັງ? ມັນເສຍ ລູກສາວໂທອີກບາດນີ້ ເສຍນຳໃຜ? ລູກສາວໂທອີກ. ອໍ ລູກສາວໂທນີ້ກໍໜັກໜ່ວງເບິດ ຍັງງົວສີ່ຫ້າໂຕ ຍັງບໍ່ໄດ້ລ້ຽງ ໂຕນີ້ກໍເອົາໄປ ຄວາຍສາມໂຕເອົາໄປອັນຖິ້ມຢູ່ຫັ້ນ. ກັບງົວສອງໂຕ. ໂດຍ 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 ແຕ່ວ່າມັນເບິດ ເອົາໃຫ້ເພິ່ນຜູ້ວ່າເສຍນຳບໍ່ຕູ້? ບໍ່ແລ້ວ ເວົ້າໄປສ້າງຢູ່ກັບຜູ້ຮ້າງກັນແຫຼະເນາະ. ໂດຍ ໂດຍ ວ່າກັນເສຍ ແຕ່ວ່າມັນກະບໍ່ຈັກຊິເວົ້າແຫຼະ ແຕ່ວ່າໃຜເວົ້າແນວໃດກໍໄດ້ ຖ້າເລື່ອງວຽກເລື່ອງງານນີ້ບໍ່ໃຫ້ໃຜຕິ ເລື່ອງຕູ້ນະ. ໂດຍ ໂດຍ ແຕ່ກໍຍອມຮັບຢູ່ນະພີ່ນ້ອງ ປະຕູລາວຍັງແຂງແຮງອີ່ຫຼີ. ບໍ່ໄດ້ຢ້ານເລື່ອງນີ້ ຂຶ້ນໄປເຮັດວຽກເຮັດຫຍັງຢູ່ໃສກໍຕູ້? ຮະ? ຂຶ້ນໄປເຮັດວຽກຢູ່ໃສກໍ? ອັດຕະປື ອັດຕະປືພຸ້ນນະ. ໂອ້ ພີ່ນ້ອງເອີຍ ເຂົາຍັງຊິໄປເຮັດ ກາຍຮອດອັດຕະປື ກໍແມ່ນແລ້ວ. ເດືອນເທົ່າໃດເຂົາໃຫ້ຫັ້ນ? ບໍ່ໄດ້ເກັບເອງນະ ເກັບເປັນຂາຍບໍ່? ເກັບ ໄປເກັບນຳໝູ່ຮັກແພງກັນນັ້ນແຫຼະ. ຂາຍແບບໃດ ເປັນໂລ ໂລເທົ່າໃດ ໝາກຈອງນະ? ເອົາມາຂາຍຢູ່ສະຫວັນນະ ໂລໜຶ່ງ 600,000. ໂອ້ ນີ້ຕະຫຼາດສະຫວັນອີກ ໂລໜຶ່ງ 600,000. ໝາກຈອງເຂົາປູກບໍ່? ໝາກຈອງເກີດເອງ ທຳມະຊາດໄດ໋. ທຳມະຊາດ. ໄດ້ບໍ່ໄປເກັບຫາ? ໄດ້ມື້ໜຶ່ງຈັກໂລ? ມັນແບບດຽວກັບໝາກຫວດໝາກນີ້ບໍ່ຕູ້? ບໍ່ ທຳມະຊາດຂອງມັນນະບໍ່? ແບບບໍ່ຕ້ອງມີໃຜປູກບໍ່? ໃຜຊິປູກ? ມັນເກີດໃນພູເຂົາບໍ່? ພູເຂົາ ນຳໄຮ່ນຳສວນກໍເກີດ ທຳມະດາແຕ່ພູເຂົາ ພູຕົວນັ້ນມັນຕໍ່ອັດຕະປື ອັນຕໍ່ຂະເໝນພຸ້ນ. ນະຄະ ເອົາ ຄັນໄລ່ແລ້ວກໍປະເພດແບບບາງຢ່າງເນາະ ແລ້ວແຕ່ໃຜຢາກເກັບໄດ້. ແບບ ນັ້ນແຫຼະວະ ແນວນັ້ນແຫຼະ ຄັນບັກນີ້ບໍ່ໄດ້ໄດ໋ ຄັນເພິ່ນທັນແຫຼະ